ສະບາຍດີ, ມື້ນີ້ເຮົາຊິມາໃຫ້ຊົມເນາະ ບັນຍາກາດພາຍໃນວັດໜອງໄຮເນາະ. ນີ້ເນາະ ຈະເປັນງານແບບປະເພນີເນາະ ບຸນປະຈຳປີເດີ ບ້ານໜອງໄຮເດີເນາະ. ອັນນີ້ຊິເປັນແບບສະເພາະເດັກນ້ອຍເຍົາວະຊົນເນາະ ບ້ານເຮົາເນາະ. ດ້ານໜ້າກໍຈະເປັນກອງຕຸ້ມເນາະ. ນີ້ຈະເປັນງານແຫ່ເນາະ ຊ່ວງປະມານເກືອບທ່ຽງເນາະ. ແລະນີ້ກະເປັນທີມຂອງເດັກນ້ອຍເຍົາວະຊົນເນາະ ນັກຮຽນບ້ານໜອງໄຮເນາະ. ເຈົ້າ. ນັກຮຽນບ້ານໜອງໄຮເດີເນາະ. ເປັນບັນຍາກາດງານເນາະ ບຸນປະຈຳປີຂອງບ້ານໜອງໄຮເນາະ. ນີ້ກໍເປັນບໍລິເວນວັດເນາະ ພີ່ນ້ອງເນາະ, ກໍມີຫ້າງຮ້ານເນາະ ຕ່າງໆເນາະ. ນີ້ເຮົາຊິພາແວະມາຊົມ ເຂົາເອີ້ນວ່າສາລາແບບເພິ່ນອັນເນາະ ນີ້ເນາະ ເພິ່ນກຳລັງສັນເຂົ້າຢູ່ເນາະ ແລ້ວກໍມີອອກຕົນຍາດໂຍມພີ່ນ້ອງເນາະ ພໍ່ອອກແມ່ອອກເນາະ. ນີ້ມືກອງອີຕຸ້ມ. ອັນນີ້ບໍລິເວນວັດບ້ານໜອງໄຮ ເພິ່ນ ຍາຄູເພິ່ນກຳລັງສັນເຂົ້າ ສັນເຂົ້າທ່ຽງເນາະ ແລ້ວກໍມີພໍ່ອອກແມ່ອອກເນາະ. ແຕ່ວ່າຊ່ວງບ່າຍເພິ່ນແຫ່ເດ້ເນາະ ແມ່ນບໍ່? ຕອນບ່າຍເພິ່ນຊິແຫ່ ເພິ່ນວ່າເນາະ. ມາຊົມບໍລິເວນງານວັດເນາະ. ແມ່ນຫຍັງອັນນີ້ຫະ? ຮະ? ເປັນ ເຂົາເອີ້ນຫຍັງເກາະ? ຮະ? ບໍ່ເປັນບໍ່? ແຕ່ວ່າຂ້ອຍກະຫາກະເຫັນເນາະ ແຕ່ວ່າຢູ່ພີ່ນ້ອງທາງຝັ່ງໄທກະບໍ່ອຶດດອກແບບນີ້ເນາະ. ນີ້ຜູ້ບ່າວໄດ້ຂາຍເດ້ພີ່ນ້ອງເອີຍນະ ຜູ້ບ່າວເນາະ. ມາຊົມບໍລິເວນງານວັດເນາະພີ່ນ້ອງເນາະ. ນີ້ເຫັນບໍ່ເນາະ ກະມີຮົ່ມລື່ນ ວັດໜອງໄຮເຮົາເນາະ ບັນຍາກາດຮົ່ມລື່ນເນາະ. ຊ່ວງບ່າຍກະຊິມີງານແຫ່ເນາະ ກະມີຮ້ານຕ່າງໆເນາະ ທີ່ຜູ້ໃດມີກະເນາະ ຈາກຫຼາຍເຂດຫຼາຍທ້ອງຖິ່ນເນາະ. ນີ້ກະຮ້ານຂາຍໝາກຖົ່ວດິນນະ ນີ້ກະຜົນລະໄມ້ ໝາກໄມ້ ໝາກໄມ້ເນາະ. ນ້ຳປັ່ນພີ່ນ້ອງເນາະ ນ້ຳປັ່ນນົມໜຽວຈ້າ ນົມໜຽວກະມີອີກເດ້ພີ່ນ້ອງເອີຍເນາະ ຢູ່ເຂດຊົນນະບົດບ້ານເຮົານີ້ແຫຼະເນາະ. ໜຽວແຊບຫວານມັນ ນົມໜຽວແຊບຫວານມັນເດີ ອຸດໜູນເພິ່ນເດີພີ່ນ້ອງ ມາອຸດໜູນເພິ່ນເດີເນາະ. ທາງເສັ້ນນີ້ກະຊິຂຶ້ນໄປທີ່ບ້ານເຫຼົ່າເນາະ ບ້ານເຫຼົ່າ ບ້ານເຫຼົ່າໃຫຍ່ເນາະ. ເຮົາຊິພາຊົມບັນຍາກາດລອບໆເນາະ ແຕ່ວ່າຊ່ວງບ່າຍພຸ້ນແຫຼະພີ່ນ້ອງ ຈະມີງານແຫ່ເນາະ. ນີ້ພີ່ນ້ອງເຫັນບໍ່? ຄົນກະຍັງບໍ່ທັນຄັບຄາໜາແໜ້ນປານໃດດອກພີ່ນ້ອງເນາະ. ໃນບໍລິເວນເຂດນີ້ກະຖືວ່າບ້ານນີ້ຖືວ່າງານໃຫຍ່ສຸດເນາະ ບ້ານໜອງໄຮເນາະ. ນີ້ພີ່ນ້ອງເຫັນບໍ່? ເຈົ້າເຜົາໂລດເນາະ ເຈົ້າເນາະ. ນີ້ເນາະ ນີ້ກະຊິເປັນຮ້ານທີ່ມາແຕ່ໃນເມືອງ ມາແຕ່ຫຼາຍເຂດຫຼາຍທ້ອງຖິ່ນເນາະ. ອັນນີ້ກະບໍລິເວນຫໍແຈກເນາະ. ເນາະ ພາພີ່ນ້ອງເດີນຊົມເນາະ. ບໍລິເວນວັດນີ້ກວ້າງ ກວ້າງພີ່ນ້ອງເນາະ ກວ້າງເນາະ ກວ້າງເຕີບເນາະ. ນີ້ ອ້າວ ນີ້ເຮົາກໍມາໃຫ້ເຫັນບັນຍາກາດພໍຄ່າວໆເດີພີ່ນ້ອງເນາະ ເນາະ. ຂະບວນແຫ່ ຂະບວນແຫ່ກອງຕຸ້ມເນາະ ແລະກະມີນ້ອງໆ ເຍົາວະຊົນນັກຮຽນເນາະ ຂອງບ້ານໜອງໄຮເຮົານີ້ເນາະ ເພິ່ນກະໄດ້ມາຮ່ວມໃນງານເນາະພີ່ນ້ອງເນາະ ເນາະ. ບັນຍາກາດກະຄຶກຄື້ນພີ່ນ້ອງເນາະ ຕາມເຂດຊົນນະບົດເຮົານີ້ແຫຼະເນາະ. ແຕ່ວ່າຊ່ວງບ່າຍກະຈະມີຫຼາຍອົງຄະນະເນາະ ມາຮ່ວມເນາະ. ເນາະ ນີ້ເຫັນບໍ່ ມີແຕ່ລູກຫຼານເຍົາວະຊົນບ້ານເຮົາແຫຼະນີ້ເນາະ. ນີ້ເຫັນບໍ່ເນາະ ພີ່ນ້ອງເນາະ.